ວງຊຽງຂວາງ, ການປູກຜັກມີບົດບາດສຳຄັນໃນການດຳລົງຊີວິດໃນຊົນນະບົດ ແລະ ຄວາມຕ້ອງການສຳລັບຜະລິດຕະພັນອິນຊີໄດ້ເພີ່ມຂຶ້ນຢ່າງຕໍ່ເນື່ອງ. ແນວໃດກໍຕາມ, ໃນເມືອງແປກ, ການຜະລິດຜັກອິນຊີກຳລັງເກີດຂຶ້ນໃນກຸ່ມສະຫະກອນ, ແຕ່ການເຂົ້າເຖິງຕະຫຼາດທີ່ໝັ້ນຄົງຍັງບໍ່ທັນພັດທະນາຢ່າງເຕັມທີ່. ເພື່ອແກ້ໄຂບັນຫາດັ່ງກ່າວ, ໂຄງການຂະຫຍາຍຜະລິດຕະພັນກະສິກຳ ແລະ ເຂົ້າເຖິງໂຄງການຕະຫຼາດແບບຍືນຍົງ ຈຶ່ງໄດ້ຈັດຕັ້ງປະຕິບັດຢູ່ 10 ບ້ານຂອງເມືອງແປກ ແຂວງຊຽງຂວາງ. ໂຄງການນີ້ນຳພາໂດຍສະມາຄົມພັດທະນາຄົນພິການແຂວງຊຽງຂວາງ PDDA ແລະ ສະຫະກອນກະສິກຳອິນຊີ ໂປກາ. ການປະເມີນຜົນຂອງກຸ່ມຊາວກະສິກອນທ້ອງຖິ່ນ ໄດ້ຊີ້ໃຫ້ເຫັນຊ່ອງວ່າງຂອງຄວາມຮູ້ດ້ານວິຊາການ, ໂດຍສະເພາະໃນການປະຕິບັດການຜະລິດກະສິກຳ, ຄຽງຄູ່ກັບການເຊື່ອມຕໍ່ທີ່ບໍ່ເຂັ້ມແຂງກັບຜູ້ຮັບຊື້. ໂອ້ ໂຄງການບໍ່ເຂົ້າມານີ້ກໍຫຍຸ້ງຍາກສັບສົນຫຼາຍເດ້. ເຮັດແລ້ວໄປຂາຍ ຈັກໄປຂາຍຢູ່ໃສ? ບາງເທື່ອເຂົາກໍເກລາຄາລົງກໍຍາກ. ດັ່ງນັ້ນ, ຄວາມຄິດລິເລີ່ມດັ່ງກ່າວໄດ້ສຸມໃສ່ຄຳຖາມ: ຊາວສະຫະກອນຈະສາມາດຜະລິດຜັກອິນຊີໃຫ້ກັບຕະຫຼາດພາຍໃນໄດ້ແນວໃດ? ວິທີການດັ່ງກ່າວໄດ້ລວມເອົາການສະໜັບສະໜູນດ້ານວິຊາການ ດ້ວຍການປະສານງານທີ່ໃກ້ຊິດລະຫວ່າງຊາວສະຫະກອນ, ອຳນາດການປົກຄອງທ້ອງຖິ່ນ ແລະ ຜູ້ຮັບຊື້. ທາງວຽກງານຂອງພວກເຮົາກໍຄືເປັນຜູ້ທີ່ວ່າໃຫ້ຂໍ້ມູນເນາະ ທາງດ້ານຂະບວນການຜະລິດຂອງກຸ່ມຜະລິດບໍ ຫຼືວ່າຂອງກຸ່ມສະຫະກອນທີ່ວ່າຜະລິດເປັນສິນຄ້າເນາະ. ເຮົາກໍໄດ້ສົມທົບນຳທາງໂຄງການກ່ຽວກັບການລົງຊຸກຍູ້ຂະບວນການຜະລິດ ເພື່ອໃຫ້ມີການຜະລິດໄປຕາມຂະບວນການ ຫຼືວ່າຕາມມາດຕະຖານ ຕາມການກຳນົດຂອງຄວາມຕ້ອງການຂອງຕະຫຼາດເນາະ. ແລ້ວໂຕຕໍ່ມາກໍຄືທາງເຮົາຈະເປັນທີ່ປຶກສາໃຫ້ທາງໂຄງການ ຫຼືວ່າໃຫ້ທາງຜູ້ຜະລິດ ກ່ຽວກັບການລົງຊຸກຍູ້ການຈຳໜ່າຍ, ການຊອກຫາບ່ອນວາງຂາຍສິນຄ້າ ເຊັ່ນວ່າຖ້າຫາກວ່າຢູ່ບ່ອນໃດ ຫຼືວ່າມີຕະຫຼາດນັດໂຕໃດນະ ເຮົາກໍຈະໄດ້ໄປລົງ ຫຼືວ່າເຮົາລົງເຊີນເຂົາເຈົ້າເອົາສິນຄ້າຂອງເຂົາເຈົ້າເນາະ ລົງໄປວາງສະແດງເນາະ ເພື່ອໂຄສະນາ. ໂຕນີ້ແມ່ນເປັນວຽກງານທີ່ວ່າທາງເຮົາມີສ່ວນຮ່ວມກັບທາງໂຄງການ. ຊາວກະສິກອນໄດ້ເຂົ້າຮ່ວມການຝຶກອົບຮົມຕົວຈິງ ເພື່ອປັບປຸງການຜະລິດກະສິກຳທາງດ້ານນິເວດ, ລວມທັງການກະກຽມດິນ, ຝຸ່ນບົ່ມ, ການຄວບຄຸມສັດຕູພືດ. ກິດຈະກຳເຫຼົ່ານີ້ໄດ້ຊ່ວຍເສີມສ້າງທັກສະຫຼັກທີ່ຈຳເປັນ ເພື່ອຮັກສາຄຸນນະພາບຂອງຜະລິດຕະພັນ ແລະ ສະໜັບສະໜູນການຜະລິດທີ່ສອດຄ່ອງຫຼາຍຂຶ້ນ. ໜຶ່ງໃນການປ່ຽນແປງທີ່ສຳຄັນທີ່ສຸດ ແມ່ນມາຈາກການສ້າງຄວາມສຳພັນໂດຍກົງກັບຜູ້ຊື້. ຂໍ້ຕົກລົງການສະໜັບສະໜູນກັບຮ້ານອາຫານທ້ອງຖິ່ນ ສ້າງຊ່ອງທາງການຂາຍທີ່ເຊື່ອຖືໄດ້, ເຮັດໃຫ້ຊາວກະສິກອນມີຄວາມໝັ້ນໃຈຫຼາຍຂຶ້ນໃນການວາງແຜນການເກັບກ່ຽວຜັກອິນຊີຂອງເຂົາເຈົ້າ. ເມື່ອເຂົ້າໂຄງການແລ້ວຖືວ່າມັນງ່າຍຂຶ້ນເນາະ, ໂຄງການໄດ້ໂຄສະນາຊ່ວຍ ແລ້ວກໍໄດ້ໃຫ້ທຶນຊ່ວຍ ທຸກສິ່ງທຸກຢ່າງຫັ້ນນະ ຖືວ່າງ່າຍດຽວນີ້ນະ. ເຂົາມາຊື້ກໍເໝືອນເຂົາຮູ້ລະ ວັນພຸດວັນເສົາຫັ້ນແຫຼະ ເຮົາໄປຂາຍຕະຫຼາດນັ້ນແຫຼະ. ບາງເທື່ອເຂົາມີກອງປະຊຸມ ເຂົາກໍເອົາໄປດຽວນີ້ນະ ເຂົາແຕ່ວ່າເຮົາຜະລິດໄດ້ນະ ຜັກອິນຊີເຮົານະ. ດ້ວຍຄວາມສາມາດ ແລະ ທັກສະທີ່ເຂັ້ມແຂງ, ຊາວກະສິກອນຍັງມີເອກະລາດໃນການຄຸ້ມຄອງການຜະລິດ, ລວມທັງການຜະລິດບັນດາປັດໄຈທີ່ສຳຄັນດ້ວຍຕົນເອງ. ການຂາຍທີ່ໝັ້ນຖຽນຫຼາຍຂຶ້ນເທື່ອລະກ້າວ ກາຍເປັນລາຍຮັບທີ່ໜ້າເຊື່ອຖືກວ່າ, ຫຼຸດຜ່ອນຄວາມບໍ່ແນ່ນອນຂອງຄອບຄົວກະສິກຳ ແລະ ກຸ່ມສະຫະກອນເລີ່ມຂະຫຍາຍຕົວ. ການປະຕິບັດດ້ານນິເວດກະສິກຳທີ່ຖືກສົ່ງເສີມໂດຍຜ່ານປະສົບການນີ້ ເນັ້ນໃສ່ຜົນໄດ້ຮັບຈາກການປະຕິບັດ, ເຮັດໃຫ້ດິນມີປະສິດທິພາບຂຶ້ນ, ການນຳໃຊ້ສານເຄມີຫຼຸດລົງ ແລະ ວິທີການຜະລິດທີ່ຊາວສະຫະກອນສາມາດຮັກສາໄດ້ດ້ວຍຊັບພະຍາກອນທີ່ມີຢູ່ໃນທ້ອງຖິ່ນ. ໂຄງການນີ້ໄດ້ມາຮຽນຝຶກອົບຮົມຫັ້ນ ເຮົາກໍໄດ້ຮຽນເລື່ອງເຮັດຝຸ່ນບົ່ມ, ເຮັດນ້ຳຊີວະພາບ ແລ້ວກໍເຮັດນ້ຳໄລ່ສັດຕູພືດ. ພາຍຫຼັງທີ່ວ່າໂຄງການເຂົ້າມາສະໜັບສະໜູນເຮົາ ແລ້ວຊ່ວຍເຫຼືອເຮົາ ແລ້ວເຮົາກໍຮູ້ສຶກວ່າຄອບຄົວເຮົາກໍດີກວ່າເກົ່າຫຼາຍເຕີບແລ້ວ ເພາະວ່າເຮົາມີຄວາມຮູ້ ຄວນປູກ ຄວນຜະລິດຕະພັນອີ່ຫຍັງ ເຮົາກໍຮູ້ຈາກເຕັກນິກໂຕນັ້ນມາ ແລ້ວກໍດີໃຫ້ເຮົາຫຼາຍ. ຖືວ່າໂຄງການນີ້ຍົກເລີກ ເຮົາກໍຍັງສາມາດເດີນໄປຕໍ່ໜ້າກໍໄດ້. ປະສົບການນີ້ຊີ້ໃຫ້ເຫັນບົດຮຽນສຳຄັນ, ການປັບປຸງການເຂົ້າເຖິງຕະຫຼາດທີ່ມີຄວາມສຳຄັນຄືກັນກັບການປັບປຸງການຜະລິດ. ເມື່ອຊາວສະຫະກອນເຂົ້າໃຈຄວາມຕ້ອງການ, ການເກັບລວມ ແລະ ສ້າງຄວາມສຳພັນທີ່ໝັ້ນຄົງກັບຜູ້ຊື້, ເຂົາເຈົ້າມີຄວາມພ້ອມທີ່ດີກວ່າ ເພື່ອຫຼຸດຜ່ອນຄວາມສ່ຽງ ແລະ ສ້າງຄວາມເຂັ້ມແຂງໃຫ້ແກ່ຊີວິດຂອງເຂົາເຈົ້າ. ຢູ່ເມືອງແປກ, ສິ່ງທີ່ໄດ້ເລີ່ມຕົ້ນໃນການໜູນຊ່ວຍຜັກອິນຊີ ກໍຄ່ອຍໆສ້າງລະບົບການປູກຝັງທີ່ມີຄວາມຍືນຍົງ ແລະ ເປັນຕະຫຼາດ.